ນ້ອຍຢູ່ຄື ອັນນີ້ຊິເຮັດກ່ຽວກັບການ insert ຂໍ້ມູນເຂົ້າໃນ database ແບບຕົວຢ່າງ ຫຼື ແບບພື້ນຖານ ໂດຍມາເບິ່ງກັນໄດ້ເລີຍເນາະ. ເຫດທີ່ເກີດຢູ່ບ່ອນ ຖ້າຄລິກ button ໃຫ້ມັນເຊບຂໍ້ມູນຕົວນີ້ໄປ ຫຼືອາດຈະເວົ້າວ່າເລກບິນ. ແມ່ນ ເຮົາຊິມາເຂົ້າເລື່ອງກ່ຽວກັບການສ້າງ public ມັນກ່ອນ.ນີ້ແມ່ນວັນທີທີ່ມັນຈະເຊບເຂົ້າໄປນຳ ໂດຍມັນຊື່ເຖິງ LB date ຖ້າວ່າເງື່ອນໄຂ SQL update ບໍ່ເທົ່າກັບ -1 ແມ່ນໃຫ້ມັນເຊບເຂົ້າໄປ. ໂຊເຂົ້າ ບາດນີ້ຊິເອົາຕົວນີ້ ເວລາເຮົາຄລິກໄປ ຄລິກຕົວນີ້ປຶບ ຢາກໃຫ້ຕົວ button ຕົວນີ້ໃຫ້ມັນຄລິກບໍ່ໄດ້ ແມ່ນເຮັດແບບນີ້. ນີ້ຈະວ່າ ມັນບອກວ່າຖ້າລົບບໍ່ສົມບູນແບບ ເກັບປຶບ ມັນຄລິກບໍ່ໄດ້ເລີຍ. ຫຼັງຈາກແອັດຂໍ້ມູນເບິດແລ້ວ ແອັດຕົງນີ້ແລ້ວເບິດແລ້ວ ຈະຄ່ອຍສາມາດເປີດໄດ້. ຂໍຂອບໃຈທີ່ຕິດຕາມ.